ບາຍດີເນາະ ຂ້າພະເຈົ້າຊື່ ພູມປັນຍາ ໄຊຊະນະ ວົງເພັດເນາະ ຫຼືວ່າໂຄ້ດຈຸງເນາະ ເປັນຫົວໜ້າຄູຝຶກທີມ VPC FC ເນາະ ຖືວ່າເປັນທີມນ້ອງໃໝ່ໃນຟຸດຊອລລີກເນາະ. ຖືວ່າຄວາມພ້ອມ ການກຽມຄວາມພ້ອມໃນເບື້ອງຕົ້ນໃນການຝຶກຊ້ອມຂອງເຮົາເນາະ ກະໄດ້ອາທິດໜຶ່ງເນາະ ຖືວ່າເຮົາຊ້ອມມາໄດ້ອາທິດໜຶ່ງ. ການເກັບໂຕຂອງທີມຫັ້ນເນາະ ກະຖືວ່າສ່ວນຫຼາຍນັກກິລາກະເປັນນັກກິລາເກົ່າທີ່ຢູ່ນະຄອນຫຼວງ ແລ້ວກະບວກກັບນັກກິລາຕ່າງແຂວງແດ່ຈຳນວນໜຶ່ງເນາະ. ແລ້ວບັນດາມີຄວາມຫຍຸ້ງຍາກກະຄືບັນດານັກກິລາໃນຕ່າງແຂວງນີ້ ກະຖືວ່າບໍ່ທັນເດີນທາງມາຮ່ວມນຳໄດ້ເນາະ ກະຖືວ່າຮອດມື້ແຂ່ງຂັນໃນວັນເສົາອາທິດນີ້ ກະຖືວ່າຊິເດີນທາງມາຮ່ວມແຂ່ງຂັນທັນເນາະ. ສະເພາະນັກກິລາເນາະ ສະເພາະນັກກິລາກະຖືວ່າຄົນເກົ່າເນາະ ກະໄດ້ມາຈາກບັນດາສະໂມສອນອ້ອມຂ້າງນະຄອນຫຼວງ ທີ່ວ່າເຕະໃນຟຸດຊອລລີກປີ 2024 ຫັ້ນເນາະ ກະຖືວ່າໄດ້ມາລວມໂຕກັນເນາະ ຢູ່ໃນສະໂມສອນນ້ອງໃໝ່ນີ້ ຄື VPC ເຮົາເນາະ ໃນປີນີ້ກະຖືວ່າໄດ້ນັກກິລາດີຫຼາຍພໍສົມຄວນເນາະ. ຖືວ່າເປົ້າໝາຍເນາະ ເປົ້າໝາຍທີ່ທາງຄູຝຶກ ແລ້ວກະບັນດາ ແລ້ວກະປະທານ ແລ້ວກະບັນດານັກກິລາເຮົາເນາະ ໄດ້ປຶກສາກັນເນາະ ກະຖືວ່າເປົ້າໝາຍກະໃຫ້ໄດ້ເຂົ້າຮອບຊິງເນາະ ຮອບຊິງຊະນະເລີດເນາະ. ກະຖືວ່າມັນຊິເປັນໄປຕາມເປົ້າບໍ່ ກະຖືວ່າກະຖ້າເບິ່ງໄປນຳກັນເນາະ ແຕ່ວ່າເຮົາຕັ້ງເປົ້າກະຕັ້ງເປົ້າເພື່ອໃຫ້ເຮົາເຮັດວຽກໜັກຂຶ້ນເນາະ. ຄືແຜນການຕະຫຼາດເນາະ ທີມນ້ອງໃໝ່ເຮົານີ້ເນາະ ຄືໜຶ່ງກະໄດ້ເຜີຍແຜ່ເນາະ ໃນທາງເຟສບຸກເນາະ ເພຈຂອງສະໂມສອນເນາະ ໃຫ້ທາງ ກະຄືກອງຊົມກອງເຊຍເນາະ ແລ້ວກະຖືວ່າ ແລ້ວກະໃຫ້ບັນດາຜູ້ສະໜັບສະໜູນເນາະ ເຮົາເປີດກວ້າງ ເຂົ້າມາມີສ່ວນຮ່ວມນຳເນາະ ໃນລີກປີນີ້ ເພື່ອເຮັດໃຫ້ທີມເຮົາໄປໄດ້ດີ ແລ້ວກະຕໍ່ຍອດໄປໃນອະນາຄົດເນາະ. ຄືເປົ້າໝາຍໃນນັດທຳອິດເນາະ ບັນດາທຸກທີມທີ່ເຂົ້າຮ່ວມນີ້ກະຖືວ່ານັດທຳອິດນີ້ທຸກໆທີມເຕະດີແນ່ນອນເນາະ ແຕ່ເຮົາກະບໍ່ປະໝາດ ກະຖືວ່າຕັ້ງເປົ້າກະຄືຢາກເກັບ 3 ແຕ້ມເນາະ ເພື່ອນັດທີ 2 ນັດທີ 3 ໃຫ້ມັນດີຂຶ້ນເນາະ ກະຖືວ່າຕັ້ງເປົ້າ 3 ແຕ້ມເນາະ ກະບໍ່ປະໝາດຄູ່ຕໍ່ສູ້ ແຕ່ກະຊິເບິ່ງແຜນຫຼິ້ນໃນປີກາຍເນາະ ແລ້ວມາບວກໃສ່ກັບຂອງເຮົາແດ່ເນາະ ກະເບິ່ງຄູ່ຕໍ່ສູ້ແຫຼະ ຮູ້ເຂົາຮູ້ເຮົາເນາະ ໃຫ້ຜົນງານຂອງເຮົາອອກມາດີເນາະ. ສຸດທ້າຍເນາະ ກະຖືຝາກເຖິງແຟນບານເນາະ ຟຸດຊອລຂອງເຮົາ ກະໃຫ້ເຂົ້າມາຊົມມາເຊຍເນາະ ຢູ່ທີ່ເດີ່ນຟຸດຊອລບ້ານຫ້ວຍຫົງເນາະ. ຖືວ່າປີນີ້ກະທາງສະຫະພັນບານເຕະແຫ່ງຊາດລາວເຮົາກະຢູ່ໃນການແຂ່ງຂັນຂອງປີກາຍເນາະ ກະມ່ວນມາປີນີ້ກະທຸກໆທີມ ຖືວ່າເຫັນທຸກໆທີມປັບທີມເນາະ ກະຖືວ່າແຂງຫຼາຍທີມເດ້ເນາະ ກະໃຫ້ແຟນບານເຂົ້າມາເບິ່ງດ້ວຍຕົວຈິງ ແລ້ວກະທາງເພຈຂອງສະຫະພັນຫັ້ນເນາະ ໃຫ້ບານລາວເນາະ ບານເຕະຟຸດຊອລກະໃຫ້ມັນຢູ່ໃນແຖວໜ້າຂອງລາວ ແລ້ວກະຕິດອັນດັບສາກົນຫັ້ນແຫຼະເນາະ ກະອອກນອກໄປເພື່ອໃຫ້ການແຂ່ງຂັນໃຫ້ມັນມີປະສິດທິພາບຂອງເຂົາເນາະ ກະອາໄສກອງເຊຍນີ້ແຫຼະເປັນໂຕໜູນທີ່ດີເນາະ. ຂໍຂອບໃຈ.